ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລະກະຕ່າງປະເທດ ແລະກະຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ມື້ນີ້ບ່າວຕູນກໍມາທີ່ບ້ານທົ່ງຫວາຍ ກະມາພາບ່າວຕຽງເພິ່ນມາຫານ້ອງນ້ຳຝົນ ແຕ່ວ່າບ່າວຕຽງເພິ່ນໄປເອງພີ່ນ້ອງເອີຍ. ກະບ່າວຕູນກັບບ່າວນົງກໍມາຫາທາງນ້ອງຮານ ແຕ່ວ່າບ່າວນົງນີ້ເພິ່ນໄປຫານ້ອງສາລີ. ເຮົາແຍກກັນໄປພີ່ນ້ອງເອີຍ ເພື່ອຈຶ່ງບໍ່ເສຍເວລາພີ່ນ້ອງເອີຍ. ບ່າວຕູນກໍລົງມາຫານ້ອງຮານ ມາອັບເດດເບິ່ງເຮືອນຊານບ້ານຊ່ອງນ້ອງຮານເພິ່ນໄປຮອດໃສແລ້ວພີ່ນ້ອງເອີຍ. ທາງພໍ່ເພິ່ນກົບໄມ້ກົບຕໍກໍຍັງຮອດໃສແລ້ວພີ່ນ້ອງເນາະ. ແລ້ວກໍໄດ້ຍິນຂ່າວວ່າທາງບ່າວເຈັບເພິ່ນວ່າ ງົບນີ້ໜ້າຈະພໍຢູ່ ແຕ່ວ່າກໍຊິຖາມເບິ່ງອີກຄັ້ງໜຶ່ງວ່າພໍຫຼືບໍ່ ຖ້າພໍກໍດີ ຖ້າບໍ່ພໍກໍຍັງໄດ້ຊອກຫາພີ່ນ້ອງເອີຍ. ໂອເຄ ເວລາຢ່າຫ່າງພີ່ນ້ອງເອີຍ ກໍຈະໄປຫານ້ອງຮານເພິ່ນເລີຍພີ່ນ້ອງເນາະ. ແລ້ວກະທາງພໍ່ເພິ່ນກຳລັງກົບໄມ້ພີ່ນ້ອງ. ຄິດວ່າໄມ້ນີ້ ໄມ້ແປ້ນນີ້ ຕາມບ່າວຕູນເບິ່ງນີ້ ໄມ້ແປ້ນນີ້ ບໍ່ແນ່ໃຈວ່າຊິພໍຫຼືບໍ່ພີ່ນ້ອງເອີຍ ເພາະວ່າມັນສັ້ນ ໄມ້ອັນນີ້ 3 ແມັດ ມີ 3 ແມັດ ມີ 4 ແມັດແດ່ ແຕ່ກໍຫຼາຍພໍສົມຄວນຢູ່. ແຕ່ມັນສັ້ນ ຖ້າບໍ່ພໍກໍຊື້ບໍ່ຫຼາຍພີ່ນ້ອງເອີຍ ຄັນໄດ້ຊື້ຕື່ມກໍຊື້ບໍ່ຫຼາຍ. ສຳລັບຂອງນ້ອງຮານນີ້ ບ່າວຕູນເຄີຍນັບແລ້ວຕອນນັ້ນຄັ້ງໜຶ່ງ. ທາງເສົາອີ່ຫຍັງກະ ທີມງານບ່າວເຈັບ ບ່າວຝົນ ເພິ່ນໄດ້ຊື້. ໄມ້ນີ້ໃຊ້ໄດ້ບໍ່ນໍ ໄມ້ອັນນີ້ເນາະ. ນີ້ ບວກກິນເບິດລະ ຄົດໂຄ້ງອີກ ເປື່ອຍເບິດ. ອໍ ນີ້ເນາະ ຄືເພິ່ນຄົດລຽບຮ້ອຍແລ້ວນະ. ສະບາຍດີເດີ. ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີໝົດສູ່ຄູ່ສູ່ຄົນເດີ. ແຊວໄປ ໄປຢືນລົມຢູ່ພຸ້ນ ມັນແຊວ. ເປັນຈັ່ງໃດມື້ວານນີ້ ມ່ວນບໍ່? ມ່ວນແຮງ. ຮະ? ມ່ວນແຮງ. ມ່ວນເນາະ. ໂດຍ ໄດ້ເຕັ້ນນຳວົງ. ໂດຍ ໃສ່ຊຸດຊົນເຜົ່າ. ມ່ວນກໍຕ້ອງມ່ວນນັ້ນແຫຼະວານນີ້ພີ່ນ້ອງ. ນ້ອງຮານ ນ້ອງສາລີ ເຕັມທີ່ເດ້ສອງຄົນ. ບ່າວຕຽງມາສົ່ງບໍ່? ໂດຍ ບໍ່ໄດ້ເມົາລົດບໍ່? ເມົາ. ເມົາລົດ ບັດຮອດເຮືອນວິນຫົວເລີຍ. ໂດຍ ເນາະ ເພາະວ່າແມ່ນີ້ຊິແລ້ວແລ້ວ ທາງພໍ່ນ້ອງຮານເພິ່ນກົບໄມ້ເສັ້ນ ຍັງແຕ່ໄມ້ແປ້ນພີ່ນ້ອງເອີຍ. ໄມ້ເສັ້ນຊຸມນີ້ແຫຼະ ມັນຈະເປື່ອຍ ໄມ້ເສັ້ນອັນນີ້. ມື້ໃດຄິດວ່າເຂົາຊິເລີ່ມມາເຮັດນະ ມື້ໃດ? ຖ້າແລ້ວເຂົາກົບກໍມື້ນັ້ນ. ແລ້ວກົບກ່ອນຈຶ່ງມາບາດດຽວເລີຍ. ໂດຍ. ມື້ນີ້ທີມງານໄດ້ເຂົ້າມາຢູ່ບໍ່? ບໍ່. ບໍ່ມີໃຜເຂົ້າມາບໍ່? ໂດຍ. ທີມງານຍັງບໍ່ທັນມີໃຜເຂົ້າມາ. ໂດຍ. ບ່າວເຈັບບ່າວຝົນບໍ່ໄດ້ເຂົ້າມາ? ບໍ່. ກໍຊິແມ່ນຕອນຈັກໜ້ອຍນີ້ແຫຼະ ຕອນແລງພຸ້ນແຫຼະເຂົ້າມາ. ໂດຍ. ພາໄປເບິ່ງເພິ່ນກົບໄມ້. ສະບາຍດີເດີ. ສະບາຍດີ ສະບາຍດີເດີ ເດີ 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 ເອົາ ເຮັດເລີຍ ເຮັດເລີຍ. ເພິ່ນມາຊ່ອຍບໍ່? ເພິ່ນມາຊ່ອຍບໍ່ ແລ້ວກະຈ້າງເພິ່ນ? ເຂົາຈ້າງ. ຈ້າງເນາະ. ໂດຍ. ຈ້າງມື້ເທົ່າໃດ? ມື້ລະ 200,000. ອໍ 200,000. ຢາກມາເຮັດຄືກັນແລ້ວ 200,000 ນະ ມັນມາຄົບ. ໂດຍ. ຈັກມື້ແລ້ວລາວມາເຮັດນີ້? ຈັກມື້ແລ້ວ? ສາມມື້. ໃຫ້ພໍ່ຕູ້ເພິ່ນມາກົບໃໝ່ຈັກມື້ລະ? ສາມມື້. ສາມມື້. ໂດຍ. ໃຫ້ພໍ່ຕູ້ເພິ່ນມາກົບໃໝ່ສາມມື້ ພີ່ນ້ອງເອີຍ. ໂດຍ. ທາງນ້ອງຮານເພິ່ນຄືທີມງານຈ້າງເນາະ. ໂດຍ. ມື້ລະ 200,000. ມື້ລະ 200,000. ໂອ້ ຄັກສຸດພໍ່ຕູ້. ບ່າວຕູນຊິເຊົາເຮັດຢູທູບແລ້ວນີ້ເດ້ ຊິມາກົບໃໝ່ບັດນີ້ ມື້ 200,000 5 ມື້ ລ້ານໜຶ່ງ ເອີຍ 5 ມື້ ແມ່ນແຫຼະ 5 ມື້ລ້ານໜຶ່ງ ໂອ້ 10 ມື້. ງາມເດ້ ລາວກົບ ງາມ ເຂົາວ່າລາວກົບ. ງາມບໍ່? ໂດຍ. ກະງາມຢູ່ ເປັນຫຍັງ ແຕ່ວ່າມັນ ໄມ້ມັນບໍ່ງາມ. ບັດລາວກົບນີ້ງາມ. ເອີຍ ບ່າວຕຽງ ພີ່ນ້ອງເອີຍ ຄືຊິແມ່ນອັນນ້ອງນ້ຳຝົນບໍ່ຢູ່ ພີ່ນ້ອງເນາະ ໄປທັກທາຍທີມງານ. ໂດຍ. ສະບາຍດີເດີນາບ່າວຕຽງ ສະບາຍດີບ່າວເມກ ສະບາຍດີບ່າວພົນ ສະບາຍດີເດີ ສະບາຍດີເດີບ່າວເຈັບ. ບໍ່ ເພິ່ນບໍ່ຢູ່ບໍ່? ນ້ອງນ້ຳຝົນ ໄປຫານ້ອງນ້ຳຝົນ ເພິ່ນບໍ່ຢູ່. ອໍ ເລີຍກັບມາຄືເກົ່າ. ສະບາຍດີເດີບ່າວຝົນ ບ່າວເຈັບ. ຄືວ່າເຫັນໄປອັນ ສະບາຍດີ ໄປຂົນມັນ ໄປຂົນມັນບໍ່? ແມ່ນ. ໂອ້ ເປັນຈັ່ງໃດນະ? ຫາຍເຄັດເລີຍບໍ່? ຍັງບໍ່ທັນຫາຍ ລົງກິນຜິດພາດ ຜິດດ້ານເທັກນິກ ໃຫ້ພໍ່ນ້ອງຫານໂທຫາຊ່າງໄວ້. ໂດຍ. ໂດຍ ໄປບອກ ໄປບອກໄປ. ໂດຍ ຂໍອະນຸຍາດເດີ. ເບິ່ງຊິຖາມບ່າວເຈັບກ່ອນ. ປັດໂທ້ ໃໝ່ ລາ ບໍ່ຢາກໃຫ້ ລ່າສຸດ ຫຼືລ່າສະໄໝ? ລ່າສະໄໝ. ຮະ? ລ່າສະໄໝ. ຄັນບ່າວຝົນໃສ່ນີ້ເພເລີຍ. ເອີ ຫຍອກ. ຮ້ອນອີ່ຫຼີຢູ່ຫັ້ນ. ອູ້ ນ້ອງເດີມໃຫ້ ກໍຢາກຫົວຢູ່ຕົ້ນ ຢູ່ປອບໃຈແດ່ ປອບໃຈແດ່ ແລ້ວເດ້ ແລ້ວເບິດ. ສະບາຍດີ ໂດຍ ສະບາຍດີ. ໃຫ້ອີ່ຕົ້ນ ວ່າຊິຖາມບ່າວເຈັບນີ້ ເຮືອນນີ້ຊິເຮັດແບບໝົດແບບໃດໃນເຮືອນ? ສະໄຕແບບເຂດທົ່ງຫວາຍນະ ສະໄຕເຂດທົ່ງຫວາຍ ຫຼັງງາມໆຫັ້ນນະ. ບໍ່ແຫຼະ ແບບນີ້ ນີ້ ນີ້ ສະໄຕພຸ້ນ. ໂອ້ ສະໄຕແບບນີ້ ສະໄຕພຸ້ນກໍມີ ຊົງກຸບນີ້ຖືວ່າ ໂອ້ ຊົງກຸບ ຫຼັງກຸບ. ແມ່ນໆໆ ແມ່ນບໍ່ ແບບນັ້ນ ແຕ່ວ່າບໍ່ ໂອ້ ໂມເດີນໜຶ່ງມັນງ່າຍ ສອງ ບໍ່ ມັນປຽກຫັ້ນນະ ຢ້ານມັນປຽກໂມເດີນ. ແອ້ມໝົດເລີຍ ແອ້ມອ້ອມເລີຍ. ແມ່ນ ສະໄຕຄືນ້ອງບອງ ເອີ ແບບນັ້ນ ອ້ອມເລີຍ ມັນຈຶ່ງບໍ່ປຽກ ແລ້ວກໍບໍ່ເປືອງພື້ນທີ່. ເລື່ອງງົບເລື່ອງຫຍັງກໍພໍເບິດແລ້ວບໍ່? ໜ້າຈະພໍແລ້ວ. ຍັງບໍ່ພໍ? ພໍ ພໍເບິດເລີຍ. ແມ່ນໆ ນັບແຕ່ບານປະຕູ ວົງກົບອີ່ຫຍັງ ແມ່ນໆ ໜ້າຈະພໍແລ້ວ ຕາມທີ່ໄດ້ຍິນຜູ້ໃຫຍ່ໃຈບຸນ. ມີແຕ່ວ່າຄັນບໍ່ພໍກໍ ນັ້ນແຫຼະ ຫ້ອງນ້ຳນັ້ນແຫຼະ ຍັງ ເອີ ອື່ນໜ້າຈະພໍ. ເອີ ດີແລ້ວຊັ້ນ ເພິ່ນໂທເລີຍ. ໂທແລ້ວບໍ່ ນ້ອງຫານ? ໂທແລ້ວບໍ່? ນ້ອງຫານໂທຫາຊ່າງ ຄຸຍນຳກັນກັບອ້າຍຊ່າງເພິ່ນ. ຊິໂທຫາຊ່າງນີ້ ໃຫ້ຊ່າງດຳເນີນເລີຍບໍ່ ຫຼືວ່າແນວໃດ? ແມ່ນ ມື້ອື່ນ ມື້ອື່ນດຳເນີນ. ແມ່ນ ມື້ອື່ນຕັ້ງເລີຍ ບໍ່ແມ່ນທີ່ມາບາກ? ມື້ອື່ນມາ ບາກໄວ້ ບາກໄວ້ ບາກໄວ້ແລ້ວກໍກຽມຍົກບັດນີ້. ໄປຢືນພຸ້ນໃສ່ຝົນ ຊິໄດ້ເບິ່ງຢູ່ບໍ່ລະຄອນສັ້ນ? ເຫັນຢູ່ ຕຽງລະລົງ. ໂອ້ ໄດ້ອາລົມອີ່ຫຼີ ເອີ ໄດ້ອາລົມອີ່ຫຼີ. ບໍ່ໄດ້ອີ່ຕົນຫຍັງເດ້ ອີ່ຕົນຄໍເສື້ອ ດຶງຕຶ້ນ ດຶງຕຶ້ນ ງານເບິດແລ້ວເດ້ຄໍເສື້ອ. ເອີ ຄືບໍ່ຖອດແກະໃຫ້ເລີຍ ເອົ້າ ເອົາເມືອເລີຍ. ຢ້ານຊິເຫັນຊິກແພັກ. ຊິກແພັກກໍ 10 ຄົນ ລາວຕຽງນີ້ FC ກໍແມ່ນຫຼາຍຢູ່ວ່າເປັນນາງເອກເລີຍ ເອົາເປັນນາງເອກເລີຍ ຂອງລາວໃຕ້ເລີຍ. ບໍ່ໄດ້ຫົວໄດ້ພີ່ນ້ອງເອີຍ. ຄຳບໍ່ຕາມໃຈບໍ່ຫຼິ້ນນີ້ນະ ມັນກໍງອກອີກແລ້ວ ແມ່ນ ຄຽດອີກແລ້ວ ຄຽດອີກ. ໂອ້ ນ້ອງວ່າທີ່ຈິງນີ້ ລາວບໍ່ໄດ້ຢ້ານຕຳຫຼວດເດ້. ຮະ? ລາວບໍ່ຢ້ານ ລາວບໍ່ໄດ້ຢ້ານ ລາວຕີຊື່ ລາວຕັ້ງເຮັດ. ກໍ ລາວຫຼິ້ນຕາມ ລາວຕັ້ງເຮັດ ລາວເຮັດຄືຢ້ານ ແຕ່ແທ້ລາວບໍ່ໄດ້ຢ້ານ. ບໍ່ ແລກໆ ອາດຈະຢ້ານດີໆ ຫັ້ນແຫຼະ ແຕ່ພໍເຮົາເຫັນແລ້ວ ເຮົາຫຍອກເລື້ອຍ ຫຍອກດຸຫຍອກດັນເດ້. ຈັ່ງວ່າ ມັນແບບວ່າ ກໍມັນຄືຊິບໍ່ອັນນັ້ນດອກຫັ້ນນະ. ແຕ່ວ່າຄັນຢ້ານ ລາວກໍຊິບໍ່ກ້າຜ່ານຕິ ດ່ານຕຳຫຼວດເມືອບ້ານລາວ. ອ້າວ ລາວກໍຮູ້ເດ້ ຈະລາຈອນນະ. ເມືອບ້ານລາວກໍມີຕຳຫຼວດ ມີຕຳຫຼວດເດ້ ຢູ່ຫັ້ນເດ້. ເອົ້າ ພີ່ນ້ອງເອີຍ ທາງບ່າວຕຽງເພິ່ນຊິໄປຫານ້ອງນ້ຳຝົນ ແຕ່ບໍ່ຢູ່. ເຫັນຢູ່. ອ້າວ ເຫັນຕອນໄອ້ຕຽງອອກມາ ຊິທັກກໍບໍ່ໄດ້. ພໍດີມີລົດຮອນໄດຂວາງທາງເດ້. ກຳລັງອອກມາແຕ່ເຮືອນ. ມັນກໍກຳລັງອອກ. ບໍ່ ຊິເອີ້ນກໍບໍ່ໄດ້ຍິນ. ກະຢ່າແລ້ວ ເຮົາຊິນຳມາທາງນີ້. ຢ້ານວ່າຢູ່ສວນພຸ້ນ. ມາແລ້ວ ໄປເບິ່ງນ້ອງເດີມ. ໂອ້ ໄດ້ຫຼາຍເຕີບບໍ່ມັນ? ປະມານ ພໍດີເຕັມລົດບໍ່ຝົນ? ເຕັມກະບະ. ແຕ່ວ່າຄັນຂາຍອອກໄປກໍມີແຕ່ 200,000 ປາຍ. ເບິດແລ້ວບໍ່? ໂລ 800 ເດ້. ບໍ່ ບໍ່ເຈັບ ຄົນເບິດເລີຍບໍ່? ບໍ່ໝັ້ນໃຈ. ເຫຼັ້ມມັນບໍ່ເຫັນກົກ ກໍໄດ້ຂຸດເອົາ. ອໍ ຄວາຍມັນກິນຮາກບໍ່ ແລ້ວມັນກິນ ມັນຕັ້ງຄືເດີນເຕະບານເລີຍ ແບບ ເບິດເລີຍ. ເອົາໂກນມາຕັ້ງ ເອົາບານເຕະໄດ້. ພໍດີ ມັນໃຊ້ກະດົກກະເດຍແທ້ເນາະ. ວ່າມັນເຂົ້າກາງຄືນເດ້ ປະມານ ມັນເຂົ້າຢູ່ປະມານສອງຄືນເດ້ ເບິດເລີຍ. ຄວາຍມັນເປັນຝູງເລີຍນະ. ລົກກິນ ມັນກໍໂພດອີກເນາະ ຄວາຍຍາມນີ້ກໍຍາມ ບໍ່ແມ່ນຍາມປ່ອຍເນາະ. ມັນບໍ່ມີຍາມປ່ອຍ. ມີຍາມປ່ອຍ ບໍ່ມີ ບໍ່ມີ ມີແຕ່ສວນ ເວົ້າແລ້ວມີຍາມປ່ອຍ. ບໍ່ມີຍາມ ບໍ່ແມ່ນຍາມປ່ອຍ ກໍໂພດອີກ ຍາມນີ້ບໍ່ແມ່ນຍາມປ່ອຍຫັ້ນນະ ຍາມປ່ອຍສັດຫັ້ນນະ. ບໍ່ເປັນຍາມ ຍາມແລ້ງ ຍາມ ເກັບກູ້ ຍາມແລ້ງ ຜູກເອົາ ຢູ່ບ້ານກໍຜູກເອົາຍາມ ກໍຮູ້ຢູ່ວ່າແຫຼະເປັນຄວາຍໃຜ. ບໍ່ຮູ້ ແລ້ວກາງຄືນມັນບຸກາງຄືນນະ. ໃຈຕົນ ປະເພດນັ້ນແຫຼະ. ໃຫ້ ປອບໃຈຢູ່ບໍ່? ຈັກຊິປອບຈັ່ງໃດ ມີແຕ່ໃຫ້ກຳລັງໃຈຫັ້ນນະ. ໃຫ້ກຳລັງໃຈກັບປອບໃຈຄືກັນນັ້ນແຫຼະ. ເຫັນວ່າເບົາຕູນປອບຕອນນັ້ນ. ແມ່ນນະ. ລູບຫົວບໍ່? ເອີຍເນາະ ເສຍສົດເບິດແລ້ວນະ ທີມງານເຮົາກໍກໍໄດ້. ນ້ອງໂດນແລ້ວ. ຍັງແຕ່ ຍັງຫອມແກ້ມ ຍັງບໍ່ຝົນຖືກແລ້ວ ຍັງວ່າ ກອດນະ ກອດນີ້ແລ້ວເບິດ. ແລ້ວເບິດ ບໍ່ໄດ້ ເມກຍັງ ເມກຍັງ ເມກ ບໍ່ເມກຍັງ ໂສດຢູ່ເດ້ຫະ. ສົດຢູ່ ສົດຢູ່. ມີແຕ່ບ່າວເມກ ລາວບໍ່ທັນໄດ້ກອດ ຄົນອື່ນໄດ້ກອດເບິດ. ທາງນີ້ໄວໂຕທັນໄດ້ໂຄ້ງ ໂຄ້ງມາທາງຫຼັງ. ທີ່ຈິງບ່າວນົງລາວບໍ່ຫຍອກເດ້ ບ່າວນົງ ບ່າວນົງແບບຢືນແນວນີ້ເລີຍ ບໍ່ປາກບໍ່ຕິງ ແລ້ວກໍ ບໍ່ປາກກໍໃສ່ເລີຍໂລດ ມາແຕ່ລົດມື້ນັ້ນເລີຍ. ແມ່ນບໍ່? ຢູ່ຕະຫຼາດນັ້ນເດ້ ມື້ຢູ່ຕະຫຼາດກອດນ້ອງວະ. ບໍ່ ມື້ຕອນຢູ່ຕະຫຼາດຊື້ເຂົ້ານະ ລືມແລ້ວ ກອດ ບໍ່ໃຫ້ກອດ ກອດບ່າວນົງ ພໍດີລາວກໍໃຫ້ ບ່າວຕູນກໍຖ່າຍຄລິບເລີຍ ກອດບ່າວເຈັບ ບ່າວເຈັບໜີ ໃຫ້ເລີຍ ຕອນນັ້ນຫັ້ນ. ເອີຍເນາະ ບໍ່ໄດ້ນັ້ນບໍ່ ບໍ່ໄດ້ຈ້າງຄົນຈ້າງນັ້ນໄປເກັບກາເຟ. ເອີເນາະ ພໍດີຊິໄດ້ຖາມເລີຍ ແມ່ນໆ. ໄປໂທຫາພີ່ອ້າຍ ເພາະວ່າໄດ້ເວົ້າກັນວານ. ດຽວ ມີລົດຊິງໄປ ລົດໃຫຍ່ໄປບໍ່ໄດ້. ໂອ້ ໄອ້ຕຽງ ບຸນຳກັນ. ໄດ້ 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 ໄກບໍ່? ຄັນວ່າຂີ່ລົດນີ້ຄືຊິບໍ່ໄກດອກ ປະມານ 100 ແມັດນີ້ຍ່າງ. ບ່າວຝົນກໍບໍ່ໄດ້ໄປດົນ 100 ແມັດໜຶ່ງ. ບ່ອນເຮົາຍ່າງ ບ່ອນຍ່າງ ເຮົາຈອດລົດຊິງໄວ້ ບ່ອນເຮົາໄປຕີເຂົ້າຫັ້ນບໍ່? ຕອນນັ້ນບໍ່ເຈັບໄປຕີເຂົ້າ ບໍ່ຈື່ປານໃດ ວ່າຫຍອກ ບໍ່ແມ່ນບ່ອນ ຢູ່ເທິງສຸດ. ມັນມີແລ້ວບໍ່ກາເຟ? ຂຶ້ນຄໍອີກ. ແມ່ນ ລາວເວົ້າຢູ່ ຖາມລາວວ່ານີ້ ວ່າຊິ ກໍດີແລ້ວຊັ້ນ ໄອ້ຕຽງເນາະ ຄັນມີ. ຢູ່ສວນເຈົ້າໃກ້ບໍ່? ຢູ່ສວນນາບ່າວເຈົ້າໃກ້ບໍ່ໄດ້ໄກ? ບໍ່ໄດ້ໄກ ແຕ່ວ່າຢ້ານວ່າມັນບໍ່ເກັບແລ້ວແຫຼະ. ສູງບໍ່ ຫຼືຕ່ຳ? ກາເຟ ຝົນຕ່ຳ ພໍດີເກັບເລີຍຊັ້ນ ທ່ຽງ. ແມ່ນ ແມ່ນ ກາເຟປີໜຶ່ງ 2 ປີ 3 ປີ ກໍ 3-4 ປີ ພາຈຸນ້ອງຫານຫັ້ນແຫຼະໄປນາສາລີ ໄປຮັບຈ້າງເດ້ ຈຸນ້ອງກໍຢາກໄປເດ້ ເຂົາເຈົ້າຢາກໄປຮັບຈ້າງ ກໍນີ້ແຫຼະສຳລັບ ຄັນວ່າເກັບກາເຟແລ້ວກໍ ຄັນວ່າມັນເບິດເນາະ ຊິຖາມຈັ່ງໃດ ຫຼືວ່າເຂົາເກັບແລ້ວກໍໄປເສຍຫຍ້າບ່າວພົນກໍໄດ້ ໃກ້ໆ ກໍຕິດໜີ້ຄ່າຈ້າງ ມື້ໜ້າຈັ່ງຊິໃຫ້ ບັດເກັບກາເຟແລ້ວ ໄປຂາຍກາເຟໄດ້ເນາະ ແມ່ນ ແຕ່ວ່າມີເປີເຊັນອີກ ເປີເຊັນ 20-30 ພັນ ໃກ້ໆ ສະບາຍຢູ່ຫັ້ນ ລົດຈຳ ແມ່ນ ລົດຮອດເລີຍ ຮອດທີ່ເລີຍ ໄອ້ຈຽງຂີ່ລົດ ຄັນຢາກຖ່າຍກໍຂີ່ເລີຍ ກໍຖ່າຍເລີຍ ຂີ່ເລີຍ ຢຽບເລີຍ ສວນບ່າວພົນເດ້ ໄອ້ຊ່າງລາວມາແລ້ວ ເປີດເລີຍ ບ່າວຈຽບເປີດຄລິບ ເປີດຄລິບເລີຍ ຄຸຍນຳກັນແຫຼະ ອ້າຍເປີດຄລິບເລີຍ ນ້ອງບໍ່ຖ່າຍບໍ່? ສາມຄລິບເລີຍ ອໍ ຫຼາຍແທ້ ຄັນຊັ້ນກໍຄລິບໄອ້ຕຽງກໍໄດ້ ຕຽງແລ້ວເຮົາກໍຄຸຍນຳກັນ ວ່າແລ້ວ ຄືວ່າແລ້ວເນາະ ໄດ້ເງິນໃຫ້ເດ້ ບໍ່ໄດ້ຫາຂະໜົມໄປຍົວະບໍ່? ຊື້ຂະໜົມ ຊື້ອັນນີ້ແຫຼະ ນ້ຳຫວານ ໄປຫາ ເປັບສອງ ເປັບສີ່ ອ້າຍເພິ່ນມາແລ້ວ ເປີດເລີຍ ບໍ່ມີ ແລ້ວອັນນັ້ນຄຸຍເລີຍ ມາຄຸຍນຳກັນ ບໍ່ຕູນກໍຖ່າຍເລີຍ ຈະຈົບໜ້ອຍໜຶ່ງ ບໍ່ ໄອ້ຕຽງເປີດເລີຍ ດຽວຊິ ຈັກໜ້ອຍຈຶ່ງຊິໄດ້ຢຸດ ແລ້ວກໍຊິຖ່າຍຕໍ່ເປັນຊັອດເອົາ ແລ້ວກໍເປັນຊັອດມາຕໍ່ໃສ່ແລ້ວກໍໄດ້. ເອົາ ພໍ່ແມ່ພີ່ນ້ອງເນາະ ກະທາງບ່າວຕຽງ ບ່າວເຈັບ ເພິ່ນກະລົມທາງຊ່າງເພິ່ນລຽບຮ້ອຍແລ້ວ ເພາະວ່າມື້ອື່ນທາງຊ່າງເພິ່ນກະໄດ້ມາ ມື້ອື່ນທາງຊ່າງເພິ່ນກະໄດ້ມາດຳເນີນບາກແລ້ວພີ່ນ້ອງເອີຍ ໄດ້ດຳເນີນບາກ ໄດ້ມາດຳເນີນເຮັດພີ່ນ້ອງເນາະ ໝົດຊົງເປັນແນວໃດກໍລໍຖ້າເບິ່ງຕິດຕາມນຳກັນ ທາງທີມງານເພິ່ນຊິເຮັດແບບໃດພີ່ນ້ອງເນາະ ແລ້ວກະທາງງົບເປັນຫຍັງກະບ່າວເຈັບເພິ່ນວ່າກະໂອເຄແລ້ວ ເພິ່ນວ່າກະໜ້າຈະພໍພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວຕູນກະຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງເນາະ ກໍມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ກໍບໍ່ມີຫຍັງຫຼາຍ ກໍມາອັບເດດເບິ່ງເຮືອນນ້ອງຫານເພິ່ນ ທາງພໍ່ນ້ອງຫານເພິ່ນກົບຮອດໃສແລ້ວ ກໍຄືຕອນນີ້ກໍເພິ່ນກົບເສັ້ນຢູ່ ໄມ້ເສັ້ນ ຫຼັງຈາກແລ້ວໄມ້ເສັ້ນກໍໄປກົບໄມ້ແປ້ນ ແລ້ວກະມື້ອື່ນແມ່ນຊ່າງເພິ່ນໄດ້ມາດຳເນີນແລ້ວ ດຳເນີນບາກເສົາ ບາກອັນນີ້ແຫຼະ ເລື່ອງງົບເລື່ອງຫຍັງທາງບ່າວເຈັບເພິ່ນວ່າກໍໜ້າຈະພໍຢູ່ ຖ້າບໍ່ພໍກໍຈຶ່ງຄ່ອຍວ່າກັນພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.